ສະບາຍດີພີ່ນ້ອງເນາະ ມື້ນີ້ມາພົບມາພໍ້ກັນເນາະ ຄືເກົ່າພີ່ນ້ອງ. ມື້ນີ້ນ້ຳໃຈໄດ້ອອກເງິນເດືອນເນາະພີ່ນ້ອງ ຄືເກົ່າເນາະພີ່ນ້ອງ 600,000 ເນາະພີ່ນ້ອງ ກໍໄດ້ຊື້ເຂົ້າເນາະພີ່ນ້ອງ. ດຽວຈະໃຫ້ນ້ອງໃບໄປຊື້ເນາະ ຖ້າວຽດໄປສົ່ງຢູ່ເຮືອນນີ້ພີ່ນ້ອງ. ໄປພີ່ນ້ອງ ພາໄປກັນເລີຍນີ້ພີ່ນ້ອງ. ເງິນເຮົາກໍໄດ້ສ່ຳນີ້ເນາະພີ່ນ້ອງເນາະ ໃຊ້ປະມານ 700,000 ເນາະພີ່ນ້ອງ 720,000 ເນາະພີ່ນ້ອງ. ເງິນບາດກໍປະມານ 1,000 ບາດ ແລ້ວກໍປະມານ 1,000 ບາດ 200 ບາດເນາະພີ່ນ້ອງ 2,200 ບາດພີ່ນ້ອງ ປະມານນັ້ນແຫຼະພີ່ນ້ອງ ເງິນບາດພີ່ນ້ອງ. ກໍສ່ຳນີ້ກໍຖືວ່າຫຼາຍແລ້ວ ນ້ຳໃຈໄດ້ເນາະພີ່ນ້ອງ. ສຳລັບນ້ອງນ້ຳໃຈພີ່ນ້ອງ ທີ່ມາຖ່າຍໃຫ້ພີ່ນ້ອງເບິ່ງນີ້ ບໍ່ແມ່ນມາອວດເດີພີ່ນ້ອງ ແບບມາໃຫ້ພີ່ນ້ອງເບິ່ງວ່ານ້ຳໃຈເຮັດງານໄດ້ພີ່ນ້ອງ ໄດ້ແບບເຮັດງານເມື່ອຍກໍໄດ້ສ່ຳນີ້ພີ່ນ້ອງ. ໄປໃຫ້ພີ່ນ້ອງເບິ່ງເນາະ ບໍ່ແມ່ນວ່າອວດພີ່ນ້ອງເດີພີ່ນ້ອງ ຕ້ອງຂໍໂທດຂໍອະໄພພີ່ນ້ອງ. ນ້ຳໃຈກໍເອົາໄປຊື້ເຂົ້າເນາະພີ່ນ້ອງເນາະ. ສຳລັບເງິນສ່ຳນີ້ກໍແປວ່າຫຼາຍແລ້ວ ສຳລັບນ້ອງນ້ຳໃຈເນາະພີ່ນ້ອງ. ສຳລັບພີ່ນ້ອງກໍບໍ່ຮູ້ພີ່ນ້ອງ ສຳລັບນ້ອງນ້ຳໃຈກໍແປວ່າຫຼາຍພີ່ນ້ອງ. ກິນເງິນນີ້ຫອມພີ່ນ້ອງ. ໄປພີ່ນ້ອງ ຊື້ເລີຍ ໃຫ້ນ້ອງໃບຊື້ເນາະ. ຕູ້ຢວນເນາະ ເດີ ໄປນ້ອງເນາະ. ໃຫ້ນ້ອງໃບ ນ້ອງໃບຍັງຕິດເຂົ້າເນາະ. ມາ ເດີ ກູບອກເລີຍ ມາເດີ ພີ່ນ້ອງກິນເຂົ້າ ບໍ່ໃຫ້ກິນອັນຕະລາຍ. ດຽວຖ້າເຂົ້າມາເນາະພີ່ນ້ອງເນາະ ມາລຸ້ນນຳກັນພີ່ນ້ອງ. ຫາກໍມາແຕ່ວຽກຄືເກົ່າເນາະ ເມື່ອຍຄືເກົ່າເນາະ. ຄັບ ນີ້ກໍໃຫ້ນ້ຳໃຈກິນນົມອີກເນາະພີ່ນ້ອງ ກິນຂະໜົມພີ່ນ້ອງ. ຍາຍແຮມນີ້ກໍຍັງກິນພີ່ນ້ອງ. ໄວ້ພີ່ນ້ອງ ໃຫ້ມື້ຫາກິນນ້ຳສົ້ມນ້ຳຫຍັງພີ່ນ້ອງ ນົມເອົາພີ່ນ້ອງ. ບໍ່ໄດ້ກິນເຂົ້າແຕ່ເຊົ້າ ຄູ່ມື້ຄູ່ມື້ພີ່ນ້ອງ ເຮັດວຽກ. ໄປປະມານນີ້ພີ່ນ້ອງ ໄປພີ່ນ້ອງ ໄປ. ຮັລໂຫຼ ສະບາຍດີ.